ບຸນປີໃໝ່ເນາະ ປີໃໝ່ລາວ ທາງບ້ານເບົາເລ່ ແລ້ວກໍບ້ານໜອງອ່ອນນີ້ ເຂົາເຈົ້າຈະຫົດສົງພະໃນເວລາ 15 ນາລິກາ 00 ເນາະ. ອ້າວ ທຸກຄົນ ມື້ນີ້ກໍເປັນມື້ສົງການເດີ ສະບາຍດີປີໃໝ່ທຸກຄົນ. ມື້ນີ້ເບົາເລ່ກໍຍັງຢູ່ບ້ານໜອງອ່ອນ ເບິ່ງ ຝົນຕົກມື້ນີ້. ຕອນນີ້ກໍເປັນເວລາປະມານຢູ່ 15 ນາລິກາ 45 ນາທີເນາະ ຫຼັງຈາກທີ່ວ່າເອົາຫົດສົງພະພຸດທະຮູບແລ້ວທຸກຄົນ ຝົນຕົກ ເຮືອນໜອງອ່ອນ ຫົວຍັບ ບາດນີ້ຫົວຂອງແທ້ທຸກຄົນ. ຝົນຕົກເດີ ທາງຊົນນະບົດພາກໃຕ້ ສປປ ລາວ ແຂວງເຊກອງ. ກໍສະບາຍດີປີໃໝ່ອີກຄັ້ງ FC ທຸກໆຄົນທີ່ຕິດຕາມເບົາເລ່ມາໂດຍຕະຫຼອດເດີ. ຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາຕິດຕາມຮັບຊົມ ໃຫ້ກຳລັງໃຈເບົາເລ່ເນາະ. ຈົນມາເຖິງທຸກວັນນີ້ພີ່ນ້ອງ ຝົນຕົກ. ນ້ອງອ່ອນເພິ່ນບໍ່ຢູ່ມື້ນີ້ ບໍ່ທັນມາແຕ່ຫົດສົງ. ກໍເລີຍເບົາເລ່ຂໍອະນຸຍາດມາຖ່າຍໃຫ້ພີ່ໆນ້ອງເບິ່ງວ່າ ເປັນແນວໃດ ຝົນຕົກນະ. ນ້ອງອ່ອນເພິ່ນກໍໄດ້ອະນຸຍາດເນາະ ໃຫ້ເບົາເລ່ຂຶ້ນມາຖ່າຍເບິ່ງ. ນີ້ທຸກຄົນ ເຮືອນໜ້າຊິເຮັດຫຼາຍປີແລ້ວທຸກຄົນ ເຮືອນໜ້າຊິເຮັດຫຼາຍປີເນາະ. ກະສີມັນກະເລີຍແບບວ່າຕາມການເວລາການໃຊ້ງານຫັ້ນນະ ອີກຢ່າງມັນກະຖືກຄວັນໄຟທຸກຄົນ ເພາະວ່າດັງຟືນເນາະ. ທຸກຄົນເບິ່ງ ບໍ່ຮູ້ວ່າຍັງຊິໃຊ້ໄດ້ອີກຈັກປີເນາະທຸກຄົນເນາະ. ຄລິບແລກໆ ເບົາເລ່ມາບໍ່ທັນທຸກຄົນ ທີ່ເບິ່ງວ່າແມ່ເພິ່ນວ່າເຮືອນຮົ່ວນະ. ມື້ນີ້ບໍ່ເຫັນແມ່ເພິ່ນເດ້ ແຕ່ເບົາເລ່ຂໍອະນຸຍາດແລ້ວທຸກຄົນ. ມາສຳຜັດຕົວຈິງເວລາຝົນຕົກ ປ້າດເລີຍພີ່ນ້ອງເອີຍ ເບິດຄຳຊິເວົ້າເລີຍ. ຟ້າກໍຮ້ອງເລີຍທຸກຄົນເນາະ. ຫຼັງຈາກທີ່ປະຊາຊົນ ຫຼືວ່າຕາມສາສະໜາພຸດທາງລາວ ຫຼືວ່າທຸກໆປະເທດທີ່ນັບຖືເນາະ, ມື້ນີ້ກໍເປັນມື້ແບບວ່າປົດສົງພະຫັ້ນນະທຸກຄົນ. ເນື່ອງຈາກວ່າບຸນປີໃໝ່ເນາະ ປີໃໝ່ລາວ ທາງບ້ານເບົາເລ່ ແລ້ວກໍບ້ານໜອງອ່ອນນີ້ ເຂົາເຈົ້າຈະຫົດສົງພະໃນເວລາ 15 ນາລິກາ 00 ເນາະ, ແຕ່ວ່າຕອນນີ້ກະ 15 ນາລິກາ ກວ່າໆແລ້ວ ຫຼັງຈາກທີ່ຫົດສົງແລ້ວ ຝົນກໍເລີຍຕົກທຸກຄົນ ກໍເລີຍ ບ່າວເລ່ກໍເລີຍເດີນທາງມາເຮືອນນ້ອງອອນກ່ອນເນາະ ມາຖ່າຍໃຫ້ພີ່ນ້ອງເບິ່ງ ເປັນແນວໃດ ເວລາທີ່ຝົນຕົກແຮງ ມັນຮົ່ວຢູ່ບໍ່ຫັ້ນນະ ກໍຝາກເຂົ້າມາໃຫ້ກຳລັງໃຈເດີທຸກຄົນ ຖ້າວ່າຢາກຊ່ວຍເຫຼືອກໍຕິດຕໍ່ສ່ວນຕົວໄດ້ເນາະ ທາງເຟສບຸກ ລາຍ ວັອດແອັບ ແລ້ວກໍເບີໂທເນາະ. ບ່າວເລ່ກໍຍິນດີເປັນສະພານບຸນ ສຳຄັນຄືວ່າລະ ບໍ່ຢາກໃຫ້ຝົນຕົກໃສ່ໜ້າເວລານອນຫັ້ນນະທຸກຄົນ ກໍລິຕົນຢູ່ ບ່າວເລ່ກໍຢາກຊ່ວຍເຫຼືອ ແຕ່ວ່າເວົ້າຕົງໆເລີຍທຸກຄົນ ບໍ່ມີງົບປະມານເນາະ ເລີຍໄດ້ແຕ່ຖ່າຍໃຫ້ພີ່ນ້ອງເບິ່ງ ເພື່ອວ່າມີເອັຟຊີທາງເມືອງນອກ ທາງໄທ ລາວ ຢາກຊ່ວຍເຫຼືອເນາະ ກໍຕິດຕໍ່ໄດ້ເດີ. ຖ້າໄດ້ສັງກະສີໃໝ່ໜ້າຊິສະບາຍແລ້ວທຸກຄົນ. ບັນຍາກາດຖືວ່າຄັກຫຼາຍເນາະ ອ້ອມຮອບໄປດ້ວຍພູເຂົາ. ນ້ອງເພິ່ນວ່າພູດ້ານໜ້ານັ້ນກໍຈະເຮັດສວນກາແຟ ແລ້ວກໍປູກເຂົ້າເນາະ. ໄຮ່ນາບໍ່ຄ່ອຍຊິເຫັນທຸກຄົນ ເຫັນແຕ່ລະຫວ່າງນີ້ແຫຼະເນາະ ບາງຈຸດນີ້ຈຸດດຽວທຸກຄົນ. ການັ້ນກໍຈະເຫັນເປັນສວນກາແຟ ສວນມັນສຳປະຫຼັງ ສ່ວນມາກເລີຍຈະເຫັນແບບວ່າເປັນກາແຟເນາະ ປູກກາແຟເປັນຫຼັກ. ອາກາດໜາວທຸກຄົນ ທາງນີ້ຄ້າຍໆກັບເມືອງປາກຊ່ອງ ເມືອງປາກຊ່ອງ ແຂວງຈຳປາສັກເນາະ. ອັນນີ້ເປັນເມືອງທ່າແຕງ ແຂວງເຊກອງ ກໍເປັນລາວໃຕ້ເນາະ ແຕ່ວ່າເປັນແຂວງເຊກອງ ໃຕ້ສຸດທຸກຄົນ ໃຕ້ສຸດຂອງລາວເນາະ. ເພິ່ນເລີ່ມສ້າງແລ້ວ ຖ້າຫ້ອງ ບໍ່ຮູ້ວ່າທາງບ້ານທຸກໆຄົນຝົນຕົກບໍ່ມື້ນີ້ເນາະ ຫຼັງຈາກທີ່ຫົດສົງແລ້ວນະ. ສຳລັບຄລິບວິດີໂອນີ້ ບ່າວເລ່ກະມາຖ່າຍໃຫ້ພີ່ໆນ້ອງໆເບິ່ງເນາະ ເວລາຝົນຕົກເປັນແນວໃດແດ່ ບ້ານນ້ອງເພິ່ນຫັ້ນນະ. ກ່ອນອື່ນໝົດກະຂໍກາບສະບາຍດີ ສະຫວັດດີ ເອັຟຊີທຸກໆຄົນເດີ ສະບາຍດີປີໃໝ່ 2026 ປີໃໝ່ແລ້ວ ທຸກຄົນກະຂໍໃຫ້ເອັຟຊີທຸກໆຄົນທີ່ຕິດຕາມບ່າວເລ່ເນາະ ມາໂດຍຕະຫຼອດພີ່ນ້ອງ. ຖ້າບໍ່ມີເອັຟຊີໃນມື້ນັ້ນ ກໍຄືຊິບໍ່ມີບ່າວເລ່ໃນມື້ນີ້ເນາະ. ກໍຂອບບຸນຂອບຄຸນຂອບໃຈຫຼາຍໆທີ່ຕິດຕາມບ່າວເລ່ເດີ ຕິດຕາມໃຫ້ກຳລັງໃຈມາໂດຍຕະຫຼອດເນາະ. ສຳລັບການເດີນທາງຢູທູບທຸກຄົນ ກະດີໃຈຫຼາຍໆ ກະບໍ່ມີຫຍັງຫຼາຍທຸກຄົນ. ປີໃໝ່ນີ້ຂໍອວຍພອນໃຫ້ພີ່ໆນ້ອງໆ ຈົ່ງມີສຸຂະພາບແຂງແຮງ ລ່ຳລວຍ ປາສະຈາກໂລກໄພໄຂ້ເຈັບ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີພີ່ໆນ້ອງໆ ຕາມຄວາມມຸ່ງມາດປາດຖະໜາເນາະ. ສຳລັບຄລິບວິດີໂອນີ້ ບ່າວເລ່ກະຊິໄດ້ຂໍອຳລາພາຈາກພີ່ໆນ້ອງໆໄປແລ້ວ ກໍໄວ້ພໍ້ກັນໂອກາດໜ້າເດີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ໄວ້ພໍ້ກັນໂອກາດໜ້າເດີພີ່ໆນ້ອງໆ.